ບາຍດີ. ສະບາຍດີ. ມື້ນີ້ປຸກປີກເນາະ ກັບເອື້ອຍພວງພອນ ຊິພາທຸກຄົນມາຮັບຊົມສວນຫຼັກເມືອງແຂວງເຊກອງເນາະ. ເປັນສວນຫຼັກເມືອງຂອງແຂວງເຊກອງ. ໂດຍ ກະແມ່ນດ້ານໜ້າຂອງສວນຫຼັກເມືອງເດີທຸກຄົນເນາະ. ນີ້ເນາະ ນີ້ກະແມ່ນພາບເນາະ ພາບບັນຍາກາດເນາະ ແລະພວກເຮົາສອງຄົນຊິມາເຮັດຫຍັງເອື້ອຍພວງ? ມາ ພາທຸກຄົນມາເບິ່ງພາບຫຼັກເມືອງ ແລ້ວກໍມາຂໍພອນ. ມາ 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 ຕາມເອື້ອຍເພິ່ນໄປ. ມື້ນີ້ຈະພາທຸກຄົນມາຂໍພອນນະພີ່ນ້ອງ. ອັນນີ້ກໍຄືສວນຫຼັກເມືອງ ຫຼືວ່າເສົາຫຼັກເມືອງນະ ທີ່ເປັນເອກະລັກຂອງແຂວງເຊກອງຈ້າ. ໄປ ໄປ ເຂົ້າໄປຂໍພອນເລີຍເນາະ. ນີ້ກໍເຊື່ອວ່າເປັນຫຼັກເມືອງທີ່ສັກສິດເນາະ. ຜູ້ໃດທີ່ມາຂໍພອນ ຫຼືວ່າມາຂໍບາຂໍບຸນເລື່ອງເລກ ກະຫຼາຍຄົນກະວ່າສົມພອນເນາະ ສົມດັ່ງໃຈໝາຍເນາະ. ຂໍອະນຸຍາດເດີເນາະ. ປີນເນາະ ບໍ່ຢາກປີນເດ້. ສາມໂຕເຕັມໆ. ຂໍໃຫ້ເຮັງປັງໆເດີ ສາມໂຕຕົງໆເດີ. ເອົາເບິ່ງນຳກັນເດີ ສາທຸ ສາທຸ ສາທຸ. ນອກຈາກເສົາຫຼັກເມືອງແລ້ວເນາະ ພວກເຮົາຍັງມີເອກະລັກຫຼາຍຢ່າງ ກໍຄືມີໄຫເຫຼົ້າ ມີທອງເນາະ ຕ່າງໆ. ນອກຈາກນັ້ນກໍຍັງມີເອກະລັກກ່ຽວກັບຊົນເຜົ່າໃນແຂວງເຊກອງເຮົາ ທັງໝົດມີຢູ່ 10 ເຜົ່າເນາະ. ພວກເຮົາມາເບິ່ງນຳກັນເລີຍເນາະ. ໂດຍ ເຜົ່າໃດແດ່? ໜຶ່ງກໍຄື ອັນນີ້ແມ່ນເອກະລັກຂອງເຜົ່າລາວ. ໂດຍ ເຜົ່າລາວກໍຊິມີນຸ່ງສິ້ນ ນຸ່ງສິ້ນບ່ຽງແພເນາະ. ໂດຍ ເຜົ່າລາວກໍຄືກັນທົ່ວໄປເລີຍ. ອັນທີສອງກໍຄືເຜົ່າລະເວນເນາະ. ເຜົ່າລະເວນ ເຜົ່າລະເວນ ແມ່ນເຜົ່າລະເວນ. ຖິ່ນຖານບ້ານເກີດກໍແມ່ນຢູ່ທາງເມືອງທ່າແຕງເນາະ. ໂດຍ ນີ້ເປັນເຜົ່າລະເວນ. ໂດຍ ຕໍ່ມາແມ່ນເຜົ່າສ່ວຍພີ່ນ້ອງ. ອັນນີ້ແມ່ນເຜົ່າສ່ວຍເນາະ. ການນຸ່ງຖືກະຊິແຕກຕ່າງກັນເນາະກັບເຜົ່າລະເວນ. ນີ້ຕໍ່ມາກໍແມ່ນເຜົ່າລະວີ ເຜົ່າລະວີ. ໂດຍ ເຜົ່າລະວີ. ຕໍ່ມາຈະແມ່ນເຜົ່າຕາຫຼຽງ. ໂດຍ ເຜົ່າຕາຫຼຽງ. ການນຸ່ງຖືເຂົາເຈົ້າຈະມີຄວາມແຕກຕ່າງຈາກເຜົ່າອື່ນໆເນາະ. ມີການເກົ້າຜົມ ເກົ້າຜົມທາງໜ້າ ມາທາງໜ້າ ທາງໜ້າ ແມ່ນຄືທາງໜ້າ. ອໍ ແລ້ວກໍຄືນີ້ຈະເປັນໝາກກະປັດເນາະ ໃສ່ໝາກກະປັດ ໝາກປັດ ເກ່ຍກັບຜ້າ. ໂດຍ ເອກະລັກແທ້ໆຂອງເຂົາເຈົ້າ. ໃສ່ສິ້ນແມ່ນສິ້ນໂລມ ສິ້ນຮັດນີ້ນະ ແລ້ວກໍມີຜ້າປົກບ່າເນາະ. ໂດຍ ສຳລັບຜູ້ຊາຍຈະນຸ່ງຜ້າກະຕຽວ ຄືເຮົາເຫັນນີ້ເນາະ. ມີຜ້າກະຕຽວ ແລ້ວກໍຜ້າຕຸ້ມ ເຂົາເອີ້ນຜ້າຫ້ຽງ. ມາກໍແມ່ນເຜົ່າແຢ. ເຜົ່າແຢນີ້ກໍຄ້າຍຄືກັນກັບເຜົ່າຕາຫຼຽງເນາະ ເພາະວ່າຢູ່ເມືອງດາກຈຶງ ແຂວງເຊກອງ. ການນຸ່ງຖືຄ້າຍຄືກັນ ເກົ້າຜົມຄ້າຍກັນເນາະ ຕ່າງແຕ່ພາສາປາກເວົ້າມັນຊິແຕກຕ່າງກັນໜ້ອຍໜຶ່ງ. ສຳລັບນີ້ແມ່ນເຜົ່າຫ້າຫຼັກ. ເຜົ່າຫ້າຫຼັກ ຫຼືວ່າເຜົ່າອາລັກເນາະ ຊື່ດັ່ງເດີມເຂົາຈະແມ່ນເຜົ່າຫ້າຫຼັກ. ເຜົ່າຫ້າຫຼັກນີ້ກໍການນຸ່ງຖືກໍແບບເປັນສິ້ນ ອີ່ຫຍັງເອີ້ນວ່າສິ້ນອັນນັ້ນນະ ສິ້ນເຜົ່າຫັ້ນແຫຼະ ນຸ່ງຖືກໍທຳມະດາເນາະ. ອັນນີ້ເປັນເອກະລັກຂອງເຜົ່າຫ້າຫຼັກ. ໂດຍ ຕໍ່ມາຈະແມ່ນເຜົ່າຕາໂອຍເນາະ. ເຜົ່າຕາໂອຍນີ້ ເອົາເລື່ອງເອກະລັກທີ່ເຂົາເຈົ້ານຸ່ງຖືເນາະ ກໍຊິຄ້າຍກັນກັບເຜົ່າກະປູເນາະ. ດຽວເຮົາຈະເບິ່ງຕໍ່ໄປ. ນີ້ແມ່ນເຜົ່າກລ້ຽງ ຖິ່ນຖານແມ່ນຢູ່ເມືອງກະລຶມ. ນີ້ແມ່ນກອກເດີ. ກອກເດີເນາະ ແບບວ່າກອກຢາສູບແມ່ນບໍ່? ແມ່ນ. ໂດຍ ຜູ້ຊາຍນີ້ຄືຈັບທະນູເນາະ. ໜ້າເຈັບ. ທ້າຍກໍແມ່ນເຜົ່າກະຕູ. ໂດຍ ແມ່ນ ເຜົ່າກະຕູກໍຄ້າຍຄືກັນກັບເຜົ່າຕາໂອຍເນາະ. ໂອເຄ ນີ້ກໍແມ່ນ 10 ຊົນເຜົ່າເນາະ ທີ່ເປັນເອກະລັກຂອງແຂວງເຊກອງ ແລະ ຢາກໃຫ້ເອື້ອຍພາເບິ່ງຮອບໆອ້ອມຂອງສວນຫຼັກເມືອງເນາະ. ໄປ ໂດຍ ໂດຍ ຊິພາໄປເບິ່ງ. ນີ້ກໍແມ່ນວັດທະນະທຳເນາະ ແຕ່ວ່າມັນກະລຸຍຫ້ຽນໄປຕາມການເວລາແລ້ວເດີທຸກຄົນເນາະ. ໂອເຄ ແລ້ວເຮົາຊິພາມາເບິ່ງດ້ານລຸ່ມເນາະ ຂອງເດີ່ນຫຼັກເມືອງເນາະ. ສະຖານທີ່ລຸ່ມນີ້ແມ່ນເພິ່ນບ່ອນທີ່ວ່າເຮົາຍ່າງຫຼິ້ນ. ສະຖານທີ່ນີ້ຈັດງານບຸນປະເພນີຂອງຊາວຫຼັກເມືອງທີ່ເພິ່ນ ເພາະວ່າທຸກໆປີເພິ່ນຈະຈັດບຸນຊາວຫຼັກເມືອງ ໃຫ້ສົມພອນໄດ້ເນາະ. ຊິພາທຸກຄົນຖືກເລກ. ເອີ ມາ ມາ ແລະຄລິບນີ້ເຮົາກໍຊິເອົາລົງພາຍໃນມື້ນີ້ເລີຍເນາະ. ໃຜເບິ່ງຊ່ອງເຮົາຫັ້ນກໍຄືຊິເຫັນເນາະ ວ່າເນາະ. ໃຫ້ຕິດຕາມມັນຖືກເລກນຳກັນເດີທຸກຄົນ. ເອີ ຊິວ່າທຸກຄົນຖືກເລກ. ໄປໆ ໄປລຸ້ນນຳກັນ ຫົກໂຕເຕັມໆນະ. ເອົາ 400 ຫຼື 4 ຕື້? ໂອ້ ບໍ່ຢາກໄດ້ຫຼາຍເນາະ ມີແຕ່ນ້ອງເຈົ້າຢາກໄດ້ 4 ຕື້ ເອື້ອຍເອົາສາມໂຕພໍແມ່ນບໍ່? ເອົາສາມໂຕກ່ອນ. ໂອ້ ເອື້ອຍລາວບໍ່ມັກລວຍ ລາວບໍ່ຢາກລວຍ. ໂອ້ຍ ຢາກລວຍຄືກັນແຫຼະ ແຕ່ວ່າເບິ່ງສາມໂຕຕົງກ່ອນ. ໂອ້ ໄປໆໆ ໄປລຸ້ນນຳກັນ ໄປລຸ້ນນຳກັນ. ຍັງ ຍັງ. ໂອ້ ຍັງເນາະ ຍັງເນາະ. ນີ້ເດີທຸກຄົນ ນີ້ກໍເປັນອ່າງນ້ຳພຸເນາະ ຂອງສວນຫຼັກເມືອງ ແຂວງເຊກອງ. ດ້ານເທິງຫັ້ນກໍແມ່ນສວນອົງແກ້ວເດີທຸກຄົນເນາະ. ດຽວຄລິບໜ້າປຸກປິກຊິພາຂຶ້ນໄປເບິ່ງຊັ້ນເທິງຂອງສວນອົງແກ້ວ. ຫົກໂຕ ແຕ່ວ່າໄປຊິໄປເອົາ ຂໍຫົກໂຕເດີ ຫົກໂຕເດີ. ຂໍໃຫ້ຖືກຫົກໂຕເດີແມ່ເດີ. ຖ້າວ່າຖືກເລກແລ້ວ ຂ້ານ້ອຍຈະນຳເອົາເງິນດັ່ງກ່າວຫັ້ນໄປນຳໃຊ້ໃຫ້ມັນເກີດປະໂຫຍດ. ເທົ່າໃດກໍຊິເອົາໃຫ້ເທົ່າໃດ ກໍບອກເພິ່ນເລີຍ. ເຈົ້າຊິຢາກຖືກເທົ່າໃດ ເຈົ້າຊິໄປໃຫ້ເທົ່າໃດ ເກີດປະໂຫຍດຫັ້ນເທົ່າໃດ. ໃຫ້ຖືກຫຼາຍ. ຖືກເທົ່າໃດ? ພຸ້ນແຫຼະ. ໂອ້ ສະແດງວ່າເພິ່ນບໍ່ໃຫ້ດອກ ຟັງແຕ່ ເວົ້າ ເອົາ ວ່າຢາກເອົາຫຼາຍ.